ຄະນະພັກ ອຳນາດການຈັດຕັ້ງບ້ານຫ້ວຍເນາະ ກໍຖືວ່າມື້ນີ້ກໍຮູ້ສຶກດີໃຈຫັ້ນແຫຼະ ທີ່ທາງການນຳຂັ້ນນະຄອນເນາະ ນຳທີມໂດຍທ່ານກຳມະການ ປະທານກຳມະການພັກນະຄອນເນາະ ເພິ່ນກໍເຂົ້າມາເບິ່ງການສ້າງສາພັດທະນາຂອງບ້ານຫ້ວຍ ໂດຍສະເພາະການສ້າງສາພັດທະນາພື້ນຖານໂຄງລ່າງຂອງບ້ານນັ້ນແຫຼະ ຖືວ່າຕົ້ນ 2026 ນີ້ມີການສ້າງທາງເບຕົງເສີມເຫຼັກເນາະ ໃນແຜນງານນັ້ນຖືວ່າມີຄວາມຍາວຢູ່ 400 ແມັດ ຄວາມກວ້າງ 5 ແມັດ ຄວາມໜາ 15 ເຊັນ ແຕ່ເຮົາຊິເລີ່ມລົງມືເລີ່ມຕົ້ນແຕ່ວັນທີ 24 ເດືອນມັງກອນ 2026 ມາຮອດປັດຈຸບັນນີ້ຖືວ່າວັນທີ 4 ເດືອນມັງກອນ 2026 ເນາະ ເດືອນ 2 ເດືອນກຸມພາເນາະ ອັນນີ້ກໍຖືວ່າເຮົາກໍປະຕິບັດໄດ້ແລ້ວເຄິ່ງໜຶ່ງເນາະ 210 ແມັດແລ້ວ ມາຮອດປັດຈຸບັນນີ້ ແລະໃນການໃຊ້ທຶນກໍທຶນມາຈາກໃສ ໜຶ່ງ ມາຈາກສາມພາກສ່ວນ ຫຼັກໆກໍມາຈາກສາສະໜາທັງສອງວັດເນາະ ໂດຍສະເພາະກໍວັດໄຊສົງເພິ່ນກໍປະກອບສ່ວນຢູ່ 40 ລ້ານກີບເນາະ ແລະວັດປ່າປະຖົມມະນາລາມ 20 ລ້ານກີບ ແລະທັງອຳນາດການຈັດຕັ້ງ 10 ລ້ານກີບ ແລະນອກຈາກນັ້ນໃນ 79 ລ້ານນັ້ນ ຖືວ່າໄດ້ຈາກພໍ່ແມ່ປະຊາຊົນ ແລະລູກຫຼານຊາວບ້ານຂອງເຮົາ ບໍ່ວ່າຢູ່ຕ່າງບ້ານ ຕ່າງເມືອງ ຕ່າງແຂວງ ຫຼືວ່າຢູ່ຕ່າງປະເທດ ເພິ່ນກໍເຫັນຄວາມຈຳເປັນ ເລື່ອງຄວາມສຳຄັນໃນການສັນຈອນໄປມານີ້ແຫຼະ ຍື່ນມືເຂົ້າມາຊ່ວຍສົມທົບທຶນເນາະ ອັນນີ້ກໍໃນນາມອຳນາດການຈັດຕັ້ງ ກໍຂໍຂອບມຸກຂອບໃຈນຳທຸກພາກສ່ວນນັ້ນແຫຼະ. ສຳລັບບ້ານຫ້ວຍແລ້ວກໍມີທາງຫຼັກເຂົ້າບ້ານຢູ່ສາມເສັ້ນເນາະ ແຕ່ວ່າທາງຊອຍຫັ້ນມີຢູ່ເກົ້າເສັ້ນ ແລະທາງຮ່ອມນີ້ 15 ເສັ້ນເນາະ ໃນຫັ້ນເຮົາມາຮອດປັດຈຸບັນຕົກປີ 2026 ນີ້ກໍຖືວ່າສ້າງໄດ້ແລ້ວຫົກເສັ້ນທາງເບຕົງ ແລະທາງຢາງໜຶ່ງເສັ້ນ ກໍຈະເປັນທາງດິນແດງເນາະ ອັນນີ້ແມ່ນລາຍງານກ່ຽວກັບພື້ນຖານໂຄງລ່າງຂອງບ້ານ ໂດຍສະເພາະເສັ້ນທາງ ເຈົ້າ ຂໍຂອບໃຈເທົ່ານັ້ນ.